ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ ແລະ ມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດນຳມາສະເໜີຕໍ່ກັບບັນດາທ່ານ. ປະກາດແຕ່ງຕັ້ງປະທານສະພາບັນດິດວິທະຍາສາດ ແລະ ເຕັກໂນໂລຊີຫວຽດນາມ. ໃນທ້າຍອາທິດທີ່ຜ່ານມາ ທີ່ສຳນັກງານສູນກາງພັກຄອມມູນິດຫວຽດນາມ, ທ່ານເລຂາທິການໃຫຍ່ ໂຕເລິມ ຫົວໜ້າຄະນະຊີ້ນຳ ໄດ້ເປັນປະທານກອງປະຊຸມຄັ້ງທຳອິດຂອງຄະນະປະຈຳຄະນະຊີ້ນຳສູນກາງ ກ່ຽວກັບການພັດທະນາວິທະຍາສາດ ແລະ ເຕັກໂນໂລຊີ, ນະວັດຕະກຳ ແລະ ການຫັນປ່ຽນດິຈິຕອນໃນປີ 2026. ທ່ານໄດ້ຮຽກຮ້ອງໃຫ້ການຈັດຕັ້ງປະຕິບັດວິທີແກ້ໄຂຢ່າງຮີບດ່ວນ ແລະ ສອດຄ່ອງກັນ ເພື່ອແກ້ໄຂຂໍ້ຈຳກັດຫຼັກເຈັດຢ່າງທີ່ໄດ້ລະບຸໄວ້ໃນບົດລາຍງານ, ພ້ອມທັງສົ່ງເສີມການນຳໃຊ້ຜົນສຳເລັດດ້ານວິທະຍາສາດ ແລະ ເຕັກໂນໂລຊີ, ສຸມໃສ່ຢ່າງແຂງແຮງໃນການປັບປຸງຜະລິດຕະພັນແຮງງານ, ຍົກສູງຄຸນນະພາບຊັບພະຍາກອນມະນຸດ ແລະ ຮັບໃຊ້ຂະບວນການຄຸ້ມຄອງຂອງວິສາຫະກິດ, ບັນດາກະຊວງ, ຂະແໜງການ ແລະ ທ້ອງຖິ່ນ ຕ້ອງສຸມໃສ່ການຊີ້ນຳ, ສົ່ງເສີມການນຳໃຊ້ວິທະຍາສາດ, ເຕັກໂນໂລຊີ ແລະ ການຫັນປ່ຽນດິຈິຕອນພາຍໃນແຕ່ລະອຸດສາຫະກຳ, ແຕ່ລະຂົງເຂດ, ແຕ່ລະວິສາຫະກິດ. ໃນວັນດຽວກັນ, ທ່ານເລຂາທິການໃຫຍ່ຄະນະບໍລິຫານງານພັກລັດຖະບານ ແລະ ນາຍົກລັດຖະມົນຕີ ປາມ ມິງຈິງ ໄດ້ເປັນປະທານກອງປະຊຸມ ເພື່ອປະກາດນຳສະເໜີມະຕິຂອງນາຍົກລັດຖະມົນຕີ ແຕ່ງຕັ້ງທ່ານ ເຈິນ ຮົງໄທ ສະມາຊິກຄະນະກຳມະການສູນກາງພັກ ແລະ ຮອງປະທານປະຈຳການ ເປັນປະທານສະພາວິທະຍາສາດ ແລະ ເຕັກໂນໂລຊີຫວຽດນາມ. ເມື່ອບໍ່ດົນມານີ້, ອົງການພາສີແຫ່ງຊາດຈີນໄດ້ເປີດເຜີຍຕົວເລກການຄ້າຕ່າງປະເທດ, ເຊິ່ງສະແດງໃຫ້ເຫັນວ່າໃນ 2 ເດືອນຕົ້ນປີນີ້, ມູນຄ່າການນຳເຂົ້າ ແລະ ສົ່ງອອກສິນຄ້າຂອງຈີນເພີ່ມຂຶ້ນ 18.3 ສ່ວນຮ້ອຍ ທຽບໃສ່ໄລຍະດຽວກັນຂອງປີກາຍ. ໃນນີ້ມູນຄ່າສົ່ງອອກບັນລຸ 4,620 ຕື້ຢວນ, ເພີ່ມຂຶ້ນ 19.2 ສ່ວນຮ້ອຍ, ມູນຄ່າການນຳເຂົ້າບັນລຸ 3,110 ຕື້ຢວນ, ເພີ່ມຂຶ້ນ 17.1 ສ່ວນຮ້ອຍ. ຍອດມູນຄ່າການຄ້າລະຫວ່າງຈີນກັບອາຊຽນບັນລຸ 1,240 ຕື້ຢວນ, ເພີ່ມຂຶ້ນ 20.3 ສ່ວນຮ້ອຍ. ມູນຄ່າການຄ້າລະຫວ່າງຈີນກັບສະຫະພາບເອີຣົບບັນລຸ 998 ຕື້ 940 ລ້ານຢວນ, ເພີ່ມຂຶ້ນ 19.9 ສ່ວນຮ້ອຍ. ມູນຄ່າການຄ້າລະຫວ່າງຈີນກັບອາເມລິກາບັນລຸ 609 ຕື້ 710 ລ້ານຢວນ, ຫຼຸດລົງ 16.9 ສ່ວນຮ້ອຍ. ໃນໄລຍະດຽວກັນ, ຍອດມູນຄ່າການນຳເຂົ້າ ແລະ ສົ່ງອອກລະຫວ່າງຈີນກັບບັນດາປະເທດທີ່ຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງ ບັນລຸ 4,020 ຕື້ຢວນ, ເພີ່ມຂຶ້ນ 20 ສ່ວນຮ້ອຍ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ໄດ້ນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.